ຢູ່. ພໍດີເຕີມຄົນດອຍ. ຄັນເປີດກໍຕະລັກເບິ່ງເດ້. ເອົາ ທຸກຄົນເອີຍ ຕອນນີ້ເຮົາສ້າງທີ່ພັກເປັນທີ່ລຽບຮ້ອຍແລ້ວ ກະຍັງບໍ່ທັນໄດ້ເສັດ 100% ເນາະ. ອ້າວ ກະຫວັງວ່າປະມານ 60% ຫຼືເຖິງ 70% ແລ້ວທຸກຄົນເນາະ. ເອົາ ຜົມຈະພາທຸກຄົນເບິ່ງນີ້ ນີ້ທີ່ພັກຂອງເຮົາ. ໂອ້ໂຫ ມີຄັນໄດດ້ວຍ. ເອົາ ນີ້ ຄືບໍ່ຕັດຖິ້ມເວີຍ ໄມ້ອັນນີ້? ໂອ້ ມັນເປັນທຳມະຊາດເດ້. ໂອ້ໂຫ ຈົ່ງໄວ້. ໂອ້ຍ ເກະກະນະ ຂ້ອຍວ່າຕັດຖິ້ມນະ. ບໍ່ ຕັດຖິ້ມເຮັດຫຍັງ? ນີ້ປະມານນີ້ໄດ໋ທຸກຄົນ ແຕ່ວ່າເຮົາຍັງບໍ່ໄດ້ເຮັດຫຼັງຄາເນາະ ເນື່ອງຈາກວ່າເວລາເຮົາມັນກະເຫຼືອບໍ່ຫຼາຍ ແລ້ວກະເຂົ້າສານເຮົາກະໜ້າຈະໝົດມື້ອື່ນເຊົ້າ ບາງທີກະຕອນທ່ຽງມື້ອື່ນໜ້າຈະກັບ ແຕ່ວ່າເຮົາປະໄວ້ກ່ອນເນາະ. ແຕ່ວ່າໃນຄືນນີ້ເຮົາຈະພັກຢູ່ນີ້ໂດຍທີ່ບໍ່ມີຫຼັງຄາຄືເກົ່າ ມັດອູຄືເກົ່ານີ້ ສາມຄົນເຮົາ ນີ້ປະມານນີ້ໄດ໋. ເອົາ ແລ້ວບັດນີ້ໃນຂະນະເຮົາກັບອາວເຕີມເພິ່ນເຮັດ ຫຼືບ່າວເຕີມເພິ່ນເຮັດຕົວນັ້ນນະ ກະອາວຄິດເພິ່ນນີ້ ອາຫານຄືເກົ່າ ສີມືມື້ນີ້. ໂອ້ ອາຫານທີ່ບໍ່ມີໝາກພິກ ອັນນີ້ຄືກົບຂຽດ ຫຸງເຂົ້າຈ້າວ ນີ້ ອາຫານຢູ່ປ່າຢູ່ດົງເດ້ເນາະ ເຂົ້າປ່າ ກໍປະມານນີ້ແຫຼະ ອາຫານເຮົາ. ເອີຍ ເອົາເຄື່ອງຂອງກໍຂຶ້ນໄດ້ແລ້ວເດ້ບັດນີ້ນະ. ມາ ຊິເກັບເຄື່ອງເກັບກະເປົາ ປະຢູ່ເທິງເລີຍ ໜ້າຈະປະຢູ່ເທິງແຫຼະທຸກຄົນ. ໂອ້ ເອົານີ້ ໂອເຄ ນີ້ ເກັບໄປແຈທາງພຸ້ນກໍໄດ້. ນີ້ ນີ້ປະມານນີ້ແຫຼະ. ເອົາໃຫ້ມັນໄປເລີຍ ກະເປົາຫັ້ນ ເກັບໝົດເລີຍເນາະ ຂຶ້ນເທິງເລີຍເນາະ. ອັນນີ້ຈະເປັນອູ່ຂອງເຕີມຄົນດອຍ ກອງເຮົາເດີ ກອງເຮົາເດີ ນາ ກອງ ມີແຕ່ເຊາະບໍ່ໄດ້ເຈາະເລີຍ. ໂອ້ຍ ເກືອບໄປແລ້ວກອງເຈົ້າ. ເອົາ ກະເປົາ ກອງ ພໍດີອາຫານ ເກັບເຄື່ອງຂອງມາເລີຍ. ມີອາຫານກໍ ເອົາຂຶ້ນ ກິນຢູ່ເທິງບໍ່? ເອີ ຄືເພິ່ນວ່າເຂົ້າປ່າອາຫານນີ້ກິນຢູ່ເທິງເລີຍ. ມາ ອຶບ ພໍດີຫິວເຂົ້າເດ້ທຸກຄົນ ຕອນນີ້ ໂອ້ 3 ໂມງ 3 ໂມງໄດ໋ຕອນນີ້ນະ 3 ໂມງກິນເຂົ້າຕອນທ່ຽງ. ເອົາ ທຸກຄົນ ເຮົາວ່າຈະກິນເຂົ້າເນາະ ກິນເຂົ້າກ່ອນ ໄປ ໄປກິນເຂົ້ານຳກັນເດີທຸກຄົນເດີ. ມາເດີທຸກຄົນ ກິນເຂົ້າກິນນ້ຳນຳກັນເນາະ. ອາຫານທຸກຄົນຄືເຫັນແລ້ວ ນີ້ເຮົາກິນເຂົ້າເຊົ້າໄດ໋ ຂຶ້ນພູຂຶ້ນຜາ. ນີ້ກົບທຸກຄົນເອີຍເນາະ ໂອ້ໂຫ ແຕ່ແຊບແຮງ. ມາ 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 ເສຍດາຍບໍ່ມີໝາກພິກ. ກົບປ່າມັນ ເນື້ອມັນບໍ່ຄືກົບບ້ານເດ້ ຫຼືວ່າກົບຢູ່ເຂົາຂາຍແຖວຕະຫຼາດທຸກຄົນ. ອັນນີ້ຄືຢູ່ພູສູງເດ້. ນີ້ແຫຼະ ເຮົາຢູ່ປ່າມັນມີຄວາມສຸກທຸກຄົນ. ຍັງບໍ່ທັນໄດ້ມີຫຼັງຄາ ຍັງມີຜ້າອ້ອມແອມ. ອັນນີ້ຈະເປັນຄືນທີສອງທີ່ເຮົາຈະນອນ ແລ້ວເຮົາໄດ້ເຮັດທີ່ພັກ. ແຕ່ວ່າໃນຄືນທຳອິດຫັ້ນ ເຮົານອນແບບປູກອູເລີຍ ແຕ່ນີ້ກໍປູກອູຄືເກົ່າ. ແມ່ນ. ຕົ້ນໄມ້ນີ້ ນີ້ ແລ້ວກໍນີ້ ສອງສາມຄົນນອນໄດ້ຢູ່. ມາເດີທຸກຄົນ ກິນເຂົ້າກິນນ້ຳນຳກັນເດີ ຢູ່ປ່າເດີ ເຂົ້າປ່າມີຄວາມສຸກທຸກຄົນ. ຕອນນີ້ເຮົາກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ພໍດີເຮົາວ່າຊິໄປຈອບເບິ່ງກະຮອກນະ ນີ້ເຮົາກັບເຕີມຄົນດອຍ ແລ້ວກະໃຫ້ຄິດເຂົ້າປ່ານີ້ ເພິ່ນເຮັດທາງເພື່ອຈະໄປເທື່ອໜ້າມັນງ່າຍເນາະ. ນີ້ເພິ່ນອະນາໄມທາງດີໆ ໄປທາງນີ້. ນີ້ແຫຼະ ເຮົາກິນເຂົ້າກິນນ້ຳ ແລ້ວກະກຽມໄປໄດ໋ທຸກຄົນ. ນີ້ຕອນນີ້ເຕີມຄົນດອຍລາວກໍເຂົ້າໄປແລ້ວ ພໍດີຄິດເຂົ້າປ່າລາວຢູ່ແຄມເດ້ ເພາະວ່າເຂົ້າທັງສອງທັງສາມຄົນມັນກະຍາກແດ່. ແລ້ວກະອີກຢ່າງກະໃຫ້ຜູ້ໜຶ່ງເຝົ້າແຄມເຮົາ. ໂອ້ ປ່າເຫັນນີ້ ຕົ້ນໄມ້ໃຫຍ່ ຕົ້ນໄມ້ຍາວ. ເຕີມຄົນດອຍໄປກ່ອນເດີທຸກຄົນ ຍັງບໍ່ໄດ້ອີ່ຫຍັງເດ້ ເດີນໄປເລື້ອຍໆ ຍັງບໍ່ທັນໄດ້ຮອດ. ໂອ້ໂຫ ຈັກເຮັດອີ່ຫຍັງວະ ເຕັມເລີຍທຸກຄົນ. ໂອ້ ມັນຊິກິນໄດ້ຫຼືບໍ່ເດ? ຖາມຜູ້ຮູ້ແດ່ວ່າເຫັດນີ້ມັນກິນໄດ້ບໍ່? ນີ້ມັນຕິດໆໃນນີ້ເລີຍ. ໂອ້ ຄືເຫັດຂາວວ່າ ແຕ່ວ່າບໍ່ແມ່ນເນາະ. ໜ້າຈະກິນໄດ້ແດ່ ໜ້າຈະບໍ່ແດ່. ປາດໂທ້ ຂະໜາດເລີຍເຕັມນີ້. ໄດ້ຄາບໜຶ່ງສອງຄາບນັ້ນແຫຼະກິນ. ເຮົາເດີນໄປທາງໜ້າໄປເລື້ອຍໆ ໄປຮອດບ່ອນໝາກໄມ້ມື້ວານນີ້. ເຕີມຄົນດອຍໄປແລ້ວ. ໂອເຄທຸກຄົນ ຕອນນີ້ເຮົາເຂົ້າໃນໜ້ອຍໜຶ່ງເນາະ ໄປຮອດບ່ອນເຮົາຈະເຝົ້າເບິ່ງມື້ນີ້ນະ ຫຼືວ່າບ່ອນໝາກໄມ້ທີ່ເຮົາເຫັນມື້ຄືນນີ້ ແລ້ວກໍມື້ເຊົ້ານີ້ ທີ່ວ່າເຮົາກັບໄປໂດຍທີ່ວ່າບໍ່ໄດ້ອີ່ຫຍັງເລີຍ. ແລະມື້ຄືນວານນີ້ເຮົານອນຢູ່ນີ້ເດ້. ຕອນນີ້ເຮົາຮອດບ່ອນນີ້ແລ້ວ ແຕ່ເຕີມຄົນດອຍລາວຮອດກ່ອນແລ້ວ. ບ່ອນນີ້ແຫຼະທຸກຄົນ ມື້ຄືນນີ້ເຮົານອນຢູ່ນີ້ເນາະ ທຸກຄົນກໍຊິຈຳຈື່ຢູ່. ພວກເຮົາມັດອູໃສ່ໄມ້ນີ້ ແລ້ວກໍໄມ້ໂຕນີ້ ໄມ້ໂຕນີ້ ໄປຫາໄມ້ນ້ອຍ. ອັນມື້ຄືນນີ້ເຮົາສາມຄົນນອນຢູ່ນີ້ ແຕ່ວ່າໃນຕອນນີ້ຄືກົມກັບເຕີມຄົນດອຍກໍຊິນັ່ງເຝົ້າຢູ່ນີ້. ໂອ້ ຄືວ່າມີນົກວະ ບໍ່ແມ່ນເນາະ. ແລ້ວກໍຄິດເຂົ້າປ່າລາວເຝົ້າຢູ່ແຄມ ແຕ່ວ່າບໍ່ຮູ້ວ່າມື້ນີ້ເຮົາຊິໄດ້ອີ່ຫຍັງນະ. ລຸ້ນເບິ່ງນຳກັນອີກທຸກຄົນ. ຢ່າຈຸດຍຸງ. ຊິນັ່ງເຝົ້າບ່ອນນີ້ແຫຼະທຸກຄົນ. ໂຕນັ້ນຈະເປັນຕົ້ນໄມ້ທີ່ວ່າມີໝາກ ບໍ່ຮູ້ວ່າແມ່ນຫຍັງກິນ ໜ້າຈະເປັນນົກ ຖ້າບໍ່ແມ່ນນົກກະກະຮອກ ຖ້າບໍ່ກະໂຕເຫັນ. ແຕ່ວ່າມື້ເຊົ້ານີ້ເຝົ້າຈົນຮອດ 6 ໂມງຕອນເຊົ້າ ແຕ່ບໍ່ເຫັນ ບໍ່ມີຫຍັງເລີຍ. ກະຮອກກໍບໍ່ເຫັນມາ ຫຼືວ່າມັນຮູ້ວ່າເຮົານອນຖ້າຢູ່ນີ້ບໍ? ແລ້ວບັດນີ້ເຮົາຈະມາຈອບຕັ້ງແຕ່ເວັນເລີຍ. ຕອນນີ້ປະມານ 4 ໂມງປາຍ 4 ໂມງປາຍຕອນແລງແລ້ວ. ຈອບເບິ່ງ ກໍໜ້າຈະເອົາໄດ້ຫຼືບໍ່ໄດ້ມື້ນີ້ ກໍລອງລຸ້ນໄປນຳກັນທຸກຄົນເອີຍເນາະ. ຖ້າເບິ່ງນຳກັນທຸກຄົນ. ໄປ. ເອົາແລ້ວທຸກຄົນ ໄດ້ແຕ້ມໜຶ່ງແລ້ວ. ພໍ ໝານ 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 ໝານ. ແຕ້ມແລກຄືຄົມໄດ້ ໂອ້ໂທ້. ແຕ້ມແລກ ແຕ້ມແລກ ມາແລ້ວ ມາແລ້ວ. ທີ່ແທ້ແມ່ນຄອກເອງທຸກຄົນເອີຍ. ເຮົາເຝົ້າໝາກໂຕນີ້ໄດ໋ ຄອກມັນມາກິນໝາກໂຕນີ້. ພໍດີຄົມໄດ້ແຕ້ມໜຶ່ງ ແຕ່ວ່າຕຳຄົນດອຍລາວເມື່ອຍແຮງ ລາວນອນ ລາວນອນຖ້າ ລາວນອນຖ້າ ເພິ່ນເມື່ອຍແຮງ. ກໍມີແຕ່ຄົມແຫຼະ ຄົມຊິເຝົ້າຖ້າຈົນຮອດຄ່ຳພຸ້ນແຫຼະ ບາງທີໜ້າຈະໄດ້ຫຼາຍກວ່າໜຶ່ງໂຕ. ລໍຖ້າໄປອີກ ຕອນນີ້ກະເບິ່ງ ຄົມຈະເບິ່ງວ່າປະມານຈັກໂມງຕອນນີ້. ໂອ້ ໃກ້ຊິຮອດ 5 ໂມງແລ້ວ ຕອນນີ້ໃກ້ຊິຮອດ 5 ໂມງແລ້ວທຸກຄົນ. ແຕ່ວ່າເຮົາຫາກະໄດ້ແຕ້ມໜຶ່ງ ເຮົາລໍຖ້າໄປອີກ ບາງທີມີອີກຫຼາຍໂຕມັນມາກິນໝາກ ໝາກໂຕນີ້. ບໍ່ແມ່ນ ໂຕເງິນກໍບໍ່ແມ່ນ ຄອກໝໍກໍບໍ່ແມ່ນ ແມ່ນຄອກ ຄອກແດງບໍ່ ເອີ້ນຄອກອີ່ຫຍັງນີ້ ຈະເປັນຄອກແດງ. ເຮົາໄດ້ໂຕໜຶ່ງແລ້ວນະ ເຮົາລໍຖ້າຈົນຮອດ 5 ໂມງແລ້ວທຸກຄົນເອີຍ. 5 ໂມງປາຍແລ້ວ ຍັງບໍ່ໄດ້ອີ່ຫຍັງເລີຍ ໄດ້ແຕ່ໂຕດຽວ ແຕ່ວ່າສັດອື່ນນີ້ຍັງບໍ່ເຫັນເລີຍ. ກໍບໍ່ເຫັນມາຈັກໂຕເລີຍທຸກຄົນ. ມາແລ້ວແຕ່ໂຕດຽວ ໄກນັ້ນກໍບໍ່ເຫັນມາເລີຍ. ໄດ້ແຕ່ແຕ້ມແລກ ທີສອງກໍບໍ່ໄດ້. ຕຳຄົນດອຍຫຼັບແລ້ວ ນອນໂກນຊ້ຳ. ແລ້ວບາດນີ້ທຸກຄົນເອີຍ ດີແຕ່ກະຮອກບໍ່ມາເນາະ. ຖ້າກະຮອກມາເຕັມກົກກວ່ານີ້ກະໄດ້ແຕ່ແນມເບິ່ງພຸ້ນແຫຼະ. ນາຍພານເພິ່ນນອນແລ້ວ. ໂອເຄ ຕິດຕາມຕອນຕໍ່ໄປທຸກຄົນ ໄປເລື້ອຍໆເນາະ ຕິດຕາມໄປອີກໜ້ອຍໜຶ່ງ ຮອດ 6 ໂມງ ຮອດມືດພຸ້ນເລີຍ ເຮົາຈຶ່ງເມືອແຄມເນາະ. ບາງທີກະມືດໆຈັກໜ້ອຍກະມີ ກະຮອກມີ ສັດອື່ນມາ. ຕອນນີ້ພໍດີ 6 ໂມງນະ ນົກບໍ່ ພໍດີ 6 ໂມງ ແຕ່ວ່າບໍ່ເຫັນກະຮອກເລີຍທຸກຄົນ. ກໍເດີນທາງກັບ. ນົກບໍ່ນີ້ ນົກບໍ່ນີ້ ນົກໂຕໃຫຍ່ ຢູ່ເທິງຫັ້ນເດ້ ເດ້ ໄປພຸ້ນແລ້ວ. ພໍດີ 6 ໂມງແລ້ວທຸກຄົນ ແຕ່ວ່າເຮົາຖ້າກະຮອກ ກະຮອກບໍ່ມາ ມາແຕ່ໂຕດຽວ. ເອົາ ມາແຕ່ໂຕດຽວກະຖືວ່າເຮົາໝານເລີຍ ມາແຕ່ໂຕດຽວ ເຮົາໄດ້ເລີຍທຸກຄົນ. ແຕ່ວ່າຕອນນີ້ໜ້າຈະບໍ່ມາແລ້ວ ມັນເລີ່ມມືດ ເລີ່ມມືດແລ້ວ. ຢ້ານວ່າມັນໝາກແບບນີ້ມີຫຼາຍບ່ອນ ແລ້ວກໍເລີຍນົກ ຫຼືວ່າກະຮອກບໍ່ມາແລ້ວ. ມັນອີ່ມແຕ່ທາງອື່ນ ເລີ່ມມືດແລ້ວ ບໍ່ເຫັນແລ້ວທຸກຄົນ. ເວລາເຮົາເຂົ້າປ່າເຂົ້າດົງທຸກຄົນ ເຮົາຈະໄດ້ຍິນສຽງແປກໆຫຼາຍໆຢ່າງ. ໂອ້ ສຽງກົບ ສຽງຂຽດ ສຽງ ກ້ອງໜ້າຈະໄດ້ຍິນເນາະ. ດຽວ ພໍດີຕຳຄົນດອຍ. ອໍ ສຽງແປກໆຫຼາຍຢ່າງເຮົາໄດ້ຍິນໄດ້ທຸກຄົນ. ນີ້ ແຕ່ກຳລັງຊິມືດແລ້ວ ແຕ່ຍັງບໍ່ທັນໄດ້ມືດ. ເອົາ ທຸກຄົນ ເຮົາຈະຮີບກັບ ຫຼືວ່າເຮົາຕ້ອງຮີບເມືອຢູ່ທີ່ພັກພຸ້ນແຫຼະ. ພໍດີເຮົາໃຫ້ຄິດເຂົ້າປ່າຢູ່ຜູ້ດຽວໄດ໋ ຢູ່ພຸ້ນແຫຼະບ່ອນພັກ. ເຮົາມາຮອດຫ້ວຍໂຕນີ້ເປັນຕາຢ້ານແຮງເນາະ ຄືສຽງມັນຈະຮ້ອງຈະກະອົກກະອົກກະອົກນີ້ ແຕ່ບໍ່ຮູ້ສຽງອີ່ຫຍັງທຸກຄົນ. ຖ້າຜູ້ໃດຮູ້ຄອມເມັນບອກໄດ້ເດີພີ່ນ້ອງ ຂ້ອຍບໍ່ຮູ້ອີ່ຫຼີເດີ. ຈະເປັນສຽງຂຽດ ຂຽດນ້ອຍ ແຕ່ບໍ່ແມ່ນໃດ໋ ເໝືອນສຽງເຂົາລົມກັນໃດ໋ທາງໜ້ານະ. ໂອ້ຍ ໄປເດີ ໄປເດີ ໄປເດີ. ຕົວໃຜຕົວມັນເດີ. ມືດແລ້ວທຸກຄົນ. ເອົາ ໂອເຄທຸກຄົນ ຕອນນີ້ເຮົາກັບມາແຕ່ປ່າເນາະ ມາແຕ່ດົງພຸ້ນແຫຼະ ເຮົາກັບຕຳຄົນດອຍ ພໍດີຢູ່ແຄມເຮົານີ້ກະ ຫຼືວ່າບ່ອນຕູບເຮົາເຮັດນີ້ກະ ຄິດເຂົ້າປ່າ ນີ້ ເປີດ ນີ້ ເປີດໄຟແສງໂຊລາເຊວໄວ້ເປັນທີ່ຮຽບຮ້ອຍແລ້ວ ແລ້ວກໍໄຟຢູ່ນີ້ນະ ຄືກຳລັງຕົ້ມນ້ຳຢູ່ ນີ້ກຳລັງເດືອດ ເພາະວ່ານ້ຳເຮົາຕ້ອງກິນນ້ຳຕົ້ມເດ້ເນາະ ບໍ່ມີກັ່ນຕອງນ້ຳກັ່ນຕອງອີ່ຫຍັງ ແຕ່ວ່າເຮົາຕົ້ມແນວນີ້ຄືຊິປອດໄພຢູ່. ເອົາ ຣີວິວຕອນກາງຄ່ຳກາງຄືນ ອັນນີ້ກໍຄືບ່ອນຕາກເສື້ອຜ້າໜ້າແພເຮົາເນາະ ພໍດີຄົມກຳລັງວ່າຊິອາບນ້ຳ ຫຼັງຈາກອາບນ້ຳເສັດເປັນທີ່ຮຽບຮ້ອຍແລ້ວກໍປູກເປ ເຮົາໜ້າຈະມັດແຕ່ນີ້ໄປຫາຕົວນີ້ ຕົ້ນຕົວນີ້ເນາະ ແລ້ວກໍເອົາເພິ່ນມັດໄປຮອດພຸ້ນ ແລ້ວກໍນອນ. ເອົາ ປະມານນີ້ທຸກຄົນເນາະ ເຮົາຊິອາບນ້ຳອາບໃນກ່ອນ ຫຼັງຈາກນັ້ນກະພັກຜ່ອນທຸກຄົນ ມື້ອື່ນພົບກັນໃໝ່. ເອົາລະທຸກຄົນ ພໍດີຄົມອາບນ້ຳເປັນທີ່ຮຽບຮ້ອຍ ກໍຂຶ້ນເທິງຫ້າງເຮົາແລ້ວເດ້ ແຕ່ບໍ່ມີຫຼັງຄາຄືເກົ່າມື້ນີ້ ນີ້ ນອນສາມແຈຈັ່ງຊີ້ເລີຍ. ໂອ້ ຄັກເວີຍ. ເສົາຕົວນີ້ກໍມີແຕ່ມົດຂຶ້ນເລີຍ ມົດໄຕ່ ໂອ້ ເບິ່ງເດືອນພຸ້ນທຸກຄົນ ໂອ້ ນ້ອຍໆເນາະ ພໍດີງາມ. ນີ້ ຣີວິວຕອນກາງຄືນທີ່ພັກເຮົາ ບ່ອນນີ້ຈະມີກໍ່ໄຟ ຄົນເຖົ້າຄົນແກ່ວ່າ ຖ້າເຮົາເຂົ້າປ່າຕ້ອງລີບກໍ່ໄຟເນາະ ອັນນີ້ຄືຄວາມເຊື່ອໂບລານເນາະ ບໍ່ຮູ້ວ່າຖືກຫຼືຜິດກໍເອົາ. ນີ້ເຮົາກໍ່ໄຟເປັນທີ່ຮຽບຮ້ອຍ ກອງຕະລ່າງເຮືອນແລ້ວ ແລະອັນນີ້ຄືເຮົານອນອູ່ທຸກຄົນ. ໂອເຄທຸກຄົນ ສຳລັບໃນຄລິບນີ້ກໍຂໍໃຫ້ທຸກຄົນຢູ່ດີມີແຮງ ໃຫ້ທຸກຄົນລ່ຳລວຍເນາະ ກະບໍ່ມີອີ່ຫຍັງຫຼາຍ ຂໍອວຍພອນທຸກຄົນເນາະ ນອນຫຼັບຝັນດີ ພົບກັນມື້ອື່ນເຊົ້າ. ໃນມື້ນີ້ເຮົາກະໄດ້ເດີນທາງແລ້ວ ເຮົາກະໄດ້ເລາະປ່າ ກະໄດ້ກະຮອກໂຕໜຶ່ງເນາະ. ເອົາ ໃນມື້ອື່ນເຊົ້າກະບໍ່ຮູ້ວ່າຊິໄດ້ມີອີ່ຫຍັງອາຫານການກິນ ກະບາງທີກະມີກົບມີຂຽດຄືເກົ່າ ບາງທີບໍ່ມີກະກິນກະຮອກໂຕນີ້ແຫຼະ ໃນມື້ອື່ນຕອນເຊົ້າ. ແລ້ວກະຍັງມີແຜນມື້ອື່ນເຮົາ ແຕ່ວ່າເຮົາບໍ່ທັນໄດ້ເຮັດຫຼັງຄາ ເພາະວ່າມື້ອື່ນເຮົາໜ້າຈະເດີນທາງເລາະປ່າໄປເລື້ອຍໆເນາະ ກະຄ່ຳມືດບ່ອນໃດກະບາງທີກະໜ້າຈະກັບມານອນທີ່ພັກເຊົາເຮົາບ່ອນນີ້ຄືເກົ່າ ແລ້ວເຮົາກະຊິເລາະປ່າ. ອັນນີ້ກະອີກແຜນທີໜຶ່ງ ແຜນສຳຮອງກະຄືເຮົາໃນມື້ອື່ນເຊົ້ານີ້ ເຮົາຈະເລາະປ່າໜ້ອຍໜຶ່ງ ແລ້ວກະກັບບ້ານເລີຍ ເພາະວ່າເນື່ອງຈາກວ່າສະບຽງອາຫານເຂົ້າສານເຮົາມັນເບິດໃນມື້ອື່ນຕອນທ່ຽງ. ເອົາ ປະມານນີ້ໄດ໋ທຸກຄົນ ກະຂໍໃຫ້ທຸກຄົນສຸຂະພາບແຂງແຮງຄືອີກຄັ້ງນະເນາະ. ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ທຸກຄົນ ນອນກ່ອນທຸກຄົນ ບາຍບາຍ.